ກອງປະຊຸມເຜີຍແຜ່ວ່າດ້ວຍກົດໝາຍ ວ່າດ້ວຍການກັນ ແລະ ຄວບຄຸມພະຍາດຕິດຕໍ່ໃຫ້ແກ່ບັນດາແຂວງພາກໃຕ້ຂອງກະຊວງສາທາລະນະສຸກ ແມ່ນໄດ້ຈັດຂຶ້ນໃນວັນທີ 28 ສິງຫາ 2019 ຜ່ານມານີ້ ຢູ່ທີ່ສະໂມສອນຂອງແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານ ດຣ. ພູທອນ ເມືອງປາກ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ບຸນທຽນ ທອງແກ້ວ ຮອງປະທານສະພາປະຊາຊົນແຂວງຈຳປາສັກ, ມີຫົວໜ້າກົມ, ຮອງກົມ, ສະພາແຫ່ງຊາດ, ສະພາປະຊາຊົນແຂວງ, ຫົວໜ້າພະແນກສາທາລະນະສຸກຈາກສີ່ແຂວງພາກໃຕ້ ແລະ ຫົວໜ້າພະແນກການຂອງແຂວງ, ຫົວໜ້າຫ້ອງການສາທາລະນະສຸກເກົ້າເມືອງ ໜຶ່ງນະຄອນຂອງແຂວງຈຳປາສັກເຂົ້າຮ່ວມ. ເຊິ່ງກອງປະຊຸມນີ້ ທ່ານຮອງສາດສະດາຈານ ດຣ. ພູທອນ ເມືອງປາກ ຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ຍົກໃຫ້ເຫັນເນື້ອໃນທີ່ສຳຄັນໃນບາງມາດຕາຂອງກົດໝາຍວ່າດ້ວຍການກັນ ແລະ ຄວບຄຸມພະຍາດຕິດຕໍ່, ເຊິ່ງກົດໝາຍດັ່ງກ່າວແມ່ນປະກອບມີທັງໝົດ 10 ພາກ 83 ມາດຕາ, ເຊິ່ງໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ ເພື່ອໃຫ້ວຽກງານດັ່ງກ່າວມີຄຸນນະພາບ ແລະ ດຳເນີນໄປເປັນປົກກະຕິ, ແນໃສ່ຕ້ານ ແລະ ສະກັດກັ້ນການເກີດການລະບາດຂອງພະຍາດຕິດຕໍ່, ຫຼຸດຜ່ອນການເຈັບເປັນ, ການເສຍຊີວິດຂອງຄົນ, ຮັບປະກັນໃຫ້ພົນລະເມືອງມີສຸຂະພາບແຂງແຮງ, ສາມາດເຊື່ອມກັນພາກພື້ນ ແລະ ສາກົນ, ປະກອບສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທັງນີ້ກໍເພື່ອເຮັດໃຫ້ການປຸກລະດົມໃຫ້ປະຊາຊົນບັນດາເຜົ່າຮັບຊາບ ແລະ ເຂົ້າໃຈການຈັດຕັ້ງປະຕິບັດກົດໝາຍວ່າດ້ວຍການກັນ ແລະ ຄວບຄຸມພະຍາດຕິດຕໍ່ຢ່າງພ້ອມພຽງ, ເພື່ອເຮັດໃຫ້ຜູ້ເຂົ້າຮ່ວມກອງປະຊຸມໄດ້ນຳເອົາເນື້ອໃນຈິດໃຈຂອງກົດໝາຍສະບັບນີ້ໄປຜັນຂະຫຍາຍ, ເຜີຍແຜ່ໃຫ້ພະນັກງານລັດຖະກອນ, ປະຊາຊົນເຂົ້າໃຈຢ່າງກວ້າງຂວາງ ໃນການຈັດຕັ້ງປະຕິບັດວຽກງານການຄວບຄຸມການກັນ ແລະ ຄວບຄຸມພະຍາດຕິດຕໍ່ໃນຕໍ່ໜ້າໃຫ້ມີຄວາມຮັບຜິດຊອບສູງ.